ສະບາຍດີທຸກຄົນ. ຫຼັງຈາກປີໃໝ່ທຸກຄົນເປັນແນວໃດແດ່? ຈັ່ງໃດເຮົາກໍຫວັງວ່າປີໃໝ່ 2025 ນີ້ທຸກຄົນຈະສະບາຍດີກັນໝົດທຸກຄົນ. ສຳລັບຄລິບໃນມື້ນີ້ ເປັນເນື້ອຫາທີ່ບໍ່ມີອີ່ຫຍັງຫຼາຍດອກທຸກຄົນ. ເຮົາມາສະບາຍໆກັນ. ກ່ອນອື່ນກະຢາກຈະຂໍເລົ່າເຖິງປະສົບການທີ່ເຮົາເລີ່ມພັດທະນາຕົວເອງມາປະມານປີກວ່າ. ຕອນນີ້ກະຍັງຄົງພັດທະນາຕົວເອງຢູ່ ແລະ ສິ່ງໜຶ່ງເລີຍທີ່ຮູ້ສຶກວ່າເຮົາເຮັດແລ້ວລົງມືທຳມາຈົນປະມານ 3-4 ເດືອນ ໄດ້ປະມານ 3-4 ເດືອນແລ້ວ ຮູ້ສຶກວ່າມັນປ່ຽນຊີວິດເຮົາ. ຮູ້ສຶກວ່າຊີວິດມັນມີຄວາມໝາຍຫຼາຍຂຶ້ນ. ໜຶ່ງສິ່ງ ຫຼືວ່າໜຶ່ງກິດຈະກຳເລີຍທີ່ເຮົາເຮັດແລ້ວມັນເຮັດໃຫ້ເຮົາມີຄວາມຮູ້ສຶກເຫຼົ່ານັ້ນກໍຄື ມັນຄືການອ່ານ. ມັນອາດຈະເປັນກິດຈະກຳຫຍັງທີ່ລຽບງ່າຍ, ອາດຈະເປັນກິດຈະກຳທີ່ບາງຄົນອາດຈະຄິດວ່າມັນໜ້າເບື່ອເລີຍດ້ວຍຊ້ຳ. ເຊິ່ງຕົວຂ້ອຍເອງໃນປະມານ 3-4 ເດືອນກ່ອນກະ ການທີ່ຈະອ່ານໜັງສືເຫຼັ້ມໜຶ່ງຈົບນີ້ມັນຕ້ອງໃຊ້ເວລາປະມານ 3-4 ເດືອນອີ່ຫຼີໃດ໋. ແຕ່ຫຼັງຈາກທີ່ໄດ້ຕັ້ງເປົ້າໝາຍຕັ້ງແຕ່ປີທີ່ແລ້ວວ່າ ຢາກຈະອ່ານໜັງສືໃຫ້ໄດ້ເດືອນລະເຫຼັ້ມ, ກໍເລີຍເຮັດໃຫ້ຂ້ອຍພະຍາຍາມທີ່ຈະອ່ານໜັງສືໃຫ້ໄດ້ເດືອນລະເຫຼັ້ມ. ເຖິງແມ້ວ່າເດືອນລະເຫຼັ້ມນັ້ນມັນອາດຈະເປັນການອ່ານຜ່ານໆ ຫຼືວ່າອີ່ຫຍັງກໍຕາມ. ແຕ່ສິ່ງໜຶ່ງເລີຍທີ່ຮູ້ສຶກວ່າຫຼັງຈາກທີ່ອ່ານໜັງສືເຫຼັ້ມໜຶ່ງຈົບແລ້ວ, ເຫຼັ້ມທຳອິດທີ່ອ່ານຈົບ, ຂ້ອຍຈື່ເລີຍວ່າມັນເປັນໜັງສືທີ່ມີຊື່ວ່າ The Psychology of Money. ສິ່ງທຳອິດເລີຍທີ່ຮູ້ສຶກຫຼັງຈາກທີ່ອ່ານໜັງສືເຫຼັ້ມນັ້ນຈົບ, ມັນເຮັດໃຫ້ຕົວຂ້ອຍເອງນຶກຂຶ້ນໄດ້ວ່າ ຂ້ອຍຍັງມີຫຍັງທີ່ຈະຕ້ອງຮຽນຮູ້ອີກຫຼາຍ. ເຊິ່ງຢ່າງທຳອິດທີ່ຂ້ອຍນຶກໄດ້ກໍຄື ຜ່ານມາກູໄປຢູ່ໃສມາວະ? ນີ້ກູເອົາຕົວເອງໄປຢູ່ທີບໃດມາວະ? ເຮົາຮູ້ສຶກໄດ້ເລີຍວ່າທີ່ຜ່ານມາເຮົາປິດສະໝອງ, ເຮົາປິດໃຈຂອງຕົວເອງຕະຫຼອດ. ຄືກັບເຮົາປິດການຮັບຮູ້ຂອງເຮົາທັງໝົດ ເພື່ອທີ່ຈະບໍ່ຮຽນຮູ້ອີ່ຫຍັງເລີຍ. ເຊິ່ງມັນຮູ້ສຶກແບບນັ້ນອີ່ຫຼີທຸກຄົນ. ເຖິງແມ້ວ່າຂ້ອຍຈະບໍ່ຮູ້ຕົວກໍຕາມ. ແຕ່ຫຼັງຈາກພໍແຕ່ໄດ້ມາອ່ານໜັງສືເຫຼັ້ມໜຶ່ງເຫຼັ້ມດຽວ, ລະຫວ່າງທີ່ອ່ານ ມັນກໍບໍ່ໄດ້ງ່າຍເລີຍທຸກຄົນ. ມັນຄືກັບວ່າຕ້ອງຕໍ່ສູ້ກັບສຽງໃນຫົວ, ເພາະວ່າການທີ່ຄົນທີ່ບໍ່ເຄີຍອ່ານໜັງສືຫຍັງມາກ່ອນແລ້ວ ມາເລີ່ມເປີດໜັງສື ເປີດພຽງແຕ່ໜ້າດຽວກຳລັງຈະອ່ານນັ້ນ, ມັນກໍຮູ້ສຶກຄືກັບວ່າມັນມີອີໂກ້ເກີດຂຶ້ນ. ມັນຮູ້ສຶກຄືກັບວ່າ ກູບໍ່ຈຳເປັນຈະຕ້ອງຮຽນຮູ້ເລື່ອງນີ້ ເພາະກູຮູ້ມາແລ້ວ. ມັນຮູ້ສຶກປະມານນັ້ນ. ເຊິ່ງມັນເປັນບັນຫາບໍ່ໃນຕອນນັ້ນ? ໃຫຍ່ຫຼວງເລີຍ. ມັນອິມແພັກໂຄດໆເລີຍໃນຕອນນັ້ນ, ເຊິ່ງຂ້ອຍກໍບໍ່ຮູ້ໂຕດ້ວຍຊ້ຳວ່າຕົວເອງເປັນຄົນທີ່ມີອີໂກ້ສູງຫຍັງຂະໜາດນັ້ນ. ເຊິ່ງການອ່ານໜັງສືນີ້ແຫຼະທຸກຄົນ ທີ່ມັນເຂົ້າມາຊ່ວຍປົດລັອກອີ່ຫຍັງບາງຢ່າງໃນຫົວຂອງຂ້ອຍ. ມັນເຮັດໃຫ້ເຮົາຮູ້ສຶກຄືກັບວ່າ ເຮົາໄດ້ເຊື່ອມຕໍ່ເຂົ້າກັບໂລກໃບໃໝ່ທີ່ເຮົາບໍ່ເຄີຍຮູ້ມາກ່ອນ. ແລ້ວຢ່າງໜຶ່ງເລີຍທີ່ສຳຜັດໄດ້ຫຼັງຈາກທີ່ອ່ານຈົບແລ້ວ, ມັນເຮັດໃຫ້ຂ້ອຍ humble ຕົວເອງ. ມັນເຮັດໃຫ້ເຮົາຖ່ອມຕົນຫຼາຍຂຶ້ນ ພຽງເຫຼັ້ມດຽວທຸກຄົນ. ແລ້ວຫຼັງຈາກນັ້ນມາ ກໍເລີຍເຮັດໃຫ້ຂ້ອຍເປັນໜອນໜັງສື. ມັນເຮັດໃຫ້ຂ້ອຍເລີ່ມທີ່ຈະເອົາເງິນທີ່ໄດ້ມາທັງໝົດ, ບໍ່ວ່າຈະເປັນເງິນຄ່າຂະໜົມຈາກພໍ່ແມ່ບໍ ຫຼືວ່າເງິນຈາກທິບເລັກໆນ້ອຍໆໃນການເຮັດວຽກຫຍັງ, ດ້ວຍຄວາມຮູ້ຈາກໜັງສືການເງິນເຫຼັ້ມທຳອິດທີ່ອ່ານ ກໍເລີຍເຮັດໃຫ້ຂ້ອຍມີການ manage ເງິນ, ມີການບໍລິຫານເງິນໃນທິດທາງທີ່ມັນດີຍິ່ງຂຶ້ນ, ເຮັດໃຫ້ຂ້ອຍສາມາດທີ່ຈະເອົາເງິນສ່ວນໜຶ່ງໄປຊື້ໜັງສື. ແລ້ວຫຼັງຈາກນັ້ນຕໍ່ມາກໍເລີຍເຮັດໃຫ້ຂ້ອຍໄດ້ຮຽນຮູ້ອີ່ຫຍັງຫຼາຍໆຢ່າງຈາກພຽງການອ່ານໜັງສື. ບໍ່ວ່າຈະເປັນອ່ານໜັງສືຈິດຕະວິທະຍາ, ຄວາມຮູ້ດ້ານການເງິນ, ການພັດທະນາຕົວເອງ ຫຼືແມ້ແຕ່ໜັງສືມັງງະ, ໜັງສືກາຕູນອີ່ຫຍັງຕ່າງໆ. ເຊິ່ງການອ່ານນີ້ແຫຼະ ທີ່ຂ້ອຍຄິດວ່າມັນຄົງເປັນໜຶ່ງນິໄສທີ່ຢາກໃຫ້ທຸກຄົນລອງເອົາໄປຝຶກ. ແລະ ເພາະການອ່ານນີ້ແຫຼະທີ່ຂ້ອຍຮູ້ສຶກວ່າ ມັນເປັນນິໄສທີ່ຫຼັງຈາກທີ່ໄດ້ຝຶກມັນມາແລ້ວ ມັນເຮັດໃຫ້ຂ້ອຍຮູ້ສຶກວ່າ ເວລາທີ່ເຮົາຮຽນຮູ້ຫຍັງບາງຢ່າງ ມັນອາດຈະຮູ້ສຶກຍ້ອນແຍ້ງແດ່ເດ້ທຸກຄົນ. ທຸກຄົນລອງນຶກພາບເບິ່ງວ່າເວລາທີ່ເຮົາພະຍາຍາມຈະສ້າງກ້າມເນື້ອ, ທຸກຄົນລອງນຶກເບິ່ງເວລາທີ່ເຮົາຈະສ້າງກ້າມເນື້ອ ແລ້ວເຮົາໄປເວດເທຣນນິງ ໄປຍົກດຳເບວ ແລ້ວໃນຂະນະທີ່ເຮົາກຳລັງຍົກດຳເບວເພື່ອສ້າງກ້າມເນື້ອນັ້ນ ເຮົາຈະຮູ້ສຶກເມື່ອຍ. ມັນຄືກັບວ່າເຮົາຈະຮູ້ສຶກວ່າຕົວເອງອ່ອນແອ. ແຕ່ໃນທາງທີ່ຈິງໆແລ້ວ ການເຮັດສິ່ງນັ້ນມັນຈະເຮັດໃຫ້ເຮົາແຂງແກ່ງຂຶ້ນທາງດ້ານຮ່າງກາຍ. ຄືກັນກັບການອ່ານໜັງສື. ເວລາທີ່ເຮົາເປີດໜ້າເພື່ອທີ່ຈະອ່ານ ມັນຈະເຮັດໃຫ້ເຮົາຮູ້ສຶກຄືກັບວ່າເຮົາເປັນຄົນໂງ່ເລີຍ. ຂ້ອຍຍອມຮັບເລີຍ ເວລາທີ່ຂ້ອຍອ່ານ ຄືກັບແບບບໍ່ມັກຕົວເອງເລີຍ. ເວລາທີ່ອ່ານຄັ້ງທຳອິດ ມັນຈະຮູ້ສຶກຄືກັບວ່າຕົວເອງເປັນຄົນໂງ່. ແລ້ວພໍອ່ານໄປເລື້ອຍໆນະທຸກຄົນ, ພໍອ່ານໄປເລື້ອຍໆ ຫຼັງຈາກອ່ານຈົບ ຂ້ອຍກໍນຶກຂຶ້ນໄດ້ວ່າ ມັນເຮັດໃຫ້ຂ້ອຍສະຫຼາດຂຶ້ນ. ມັນແປກເດ້ທຸກຄົນ, ເວລາທີ່ເຮົາຈະກະທຳຫຍັງບາງຢ່າງ ໃນຂະນະທີ່ເຮົາເຮັດ ເຮົາຈະຮູ້ສຶກຕົງກັນຂ້າມກັບຜົນລັບທີ່ເຮົາຈະໄດ້. ການອອກກຳລັງກາຍ ເຮົາຈະຮູ້ສຶກຄືກັບວ່າຕົວເອງອ່ອນແອ, ແຕ່ຫຼັງຈາກອອກແລ້ວ ເຮົາຈະຮູ້ສຶກແຂງແກ່ງຂຶ້ນ. ການອ່ານໜັງສື, ການຮຽນຮູ້ສິ່ງໃໝ່ໆ, ການຮຽນຮູ້ທັກສະໃໝ່ໆ ມັນຈະເຮັດໃຫ້ເຮົາເບິ່ງເປັນຄົນໂງ່, ເບິ່ງເປັນຄົນທີ່ ອີ່ຫຍັງທີ່ມັນແບບບໍ່ໄດ້ເລື່ອງ, ແຕ່ຫຼັງຈາກທີ່ເຮົາເຮັດແລ້ວ ເຮົາຈະເປັນຄົນທີ່ສະຫຼາດຂຶ້ນ, ມີປັນຍາທີ່ດີຂຶ້ນ, ມີຄວາມຄິດທີ່ຫຼັກແຫຼມຂຶ້ນ. ເຊິ່ງຂ້ອຍຄິດວ່າການອ່ານໜັງສືນີ້ແຫຼະ ຈະເປັນຈຸດເລີ່ມຕົ້ນທີ່ດີສຳລັບໃຜທີ່ຢາກທີ່ຈະພັດທະນາຕົວເອງ. ບໍ່ວ່າຕອນນີ້ເຮົາຈະຢູ່ຈຸດໃດກໍຕາມ. ເຊິ່ງຕອນນີ້ຂ້ອຍກໍຍັງອ່ານໜັງສືຢູ່. ຫາກໍອ່ານເຫຼັ້ມນີ້ຈົບ, ຂ້ອຍຫາກໍອ່ານໄປບົດໜຶ່ງ. ເຊິ່ງສຳລັບຕົວຂ້ອຍແລ້ວສ່ວນໂຕ ຫຼັງຈາກທີ່ເລີ່ມເອົານິໄສໃນການອ່ານໜັງສືເຂົ້າມາໃນຊີວິດ, ມັນກໍຮູ້ສຶກວ່າສິ່ງທີ່ຂ້ອຍໄດ້ມາເປັນຂອງແຖມກໍຄື ຂ້ອຍຮູ້ສຶກສົນໃຈໃຝ່ຮູ້, ຢາກທີ່ຈະຮຽນຮູ້ສິ່ງຕ່າງໆຫຼາຍຂຶ້ນ. ມັນເຮັດໃຫ້ເຮົາເປັນຄົນທີ່ຈະເປີດຮັບສິ່ງໃໝ່ໆ, ພ້ອມທີ່ຈະປະເຊີນໜ້າກັບສິ່ງທີ່ບໍ່ເຄີຍເຫັນ ດ້ວຍຄວາມສົງໄສ, ດ້ວຍຄວາມຢາກຮູ້ ແລະ ດ້ວຍສິ່ງນັ້ນແຫຼະ ມັນເຮັດໃຫ້ເຮົາ ເຖິງແມ້ວ່າເຮົາຈະຮູ້ສຶກວ່າເຮົາເປັນຄົນໂງ່ໃນຂະນະທີ່ເຮົາພະຍາຍາມຮຽນຮູ້ສິ່ງຕ່າງໆ, ແຕ່ວ່າແຫຼະ ຂ້ອຍກໍມ່ວນໃນຂະບວນການໃນການຮຽນຮູ້. ມັນເປັນການກະເທາະອີ່ຫຍັງບາງຢ່າງໃນສະໝອງຂອງເຮົາ, ຄືກັບວ່າເຮົາມີສະໜິມອີ່ຫຍັງທີ່ມັນບໍ່ໄດ້ຮັບການຂັດເກົາຢູ່ພາຍໃນ ໃນການຮັບຮູ້ ໃນການສະໝອງອີ່ຫຍັງຂອງເຮົາ. ແລ້ວຫຼັງຈາກທີ່ເຮົານັ້ນເລີ່ມທີ່ຈະເປີດສະໝອງຕົວເອງໃນການຮັບຮູ້ຫຍັງໃໝ່ໆ, ເລີ່ມທີ່ຈະເຮັດອີ່ຫຍັງໃໝ່ໆ, ຮຽນຮູ້ຫຍັງໃໝ່ໆທີ່ເຮົາບໍ່ເຄີຍເຮັດມາກ່ອນນັ້ນ, ມັນແນ່ນອນຢູ່ແລ້ວແຫຼະວ່າ ມັນລ້ວນຈະມີຄວາມຮູ້ສຶກຕໍ່ຕ້ານໃນທັນທີ, ເນື່ອງຈາກວ່າເຮົາບໍ່ເຄີຍເຮັດອີ່ຫຍັງແບບນີ້ມາກ່ອນ, ແລ້ວການຮັບຮູ້ຂອງເຮົາ, ຂອບເຂດຄວາມຮູ້ທີ່ເຮົາມີໃນຕອນນັ້ນ ມັນອາດຈະບໍ່ໄດ້ມີຄວາມຫຼາກຫຼາຍ, ແລ້ວມັນກໍ່ໃຫ້ເກີດເປັນການຕໍ່ຕ້ານຄວາມຮູ້ໃໝ່ໆທີ່ເຮົາບໍ່ເຄີຍຮຽນຮູ້. ເຊິ່ງຖາມວ່າມັນເປັນບັນຫາບໍ່? ຖ້າຫາກວ່າເບິ່ງໃນພຽງແງ່ມຸມຂອງການໃຊ້ຊີວິດປະຈຳວັນ, ທຸກຄົນຄິດວ່າຖ້າຫາກວ່າແຕ່ລະມື້ນັ້ນເຮົາບໍ່ມີການຮຽນຮູ້ຫຍັງໃໝ່ໆເລີຍ, ທຸກຄົນຄິດວ່າຊີວິດເຮົາມັນຈະຂະຫຍັບໄປຂ້າງໜ້າບໍ່? ແລ້ວຖ້າຫາກວ່າ ທຸກຄົນຄິດວ່າຖ້າຫາກວ່າເຮົາເລີ່ມທີ່ຈະຮຽນຮູ້ອີ່ຫຍັງໃໝ່ໆໄປເທື່ອລະກ້າວ ເທື່ອລະກ້າວ, ເຖິງແມ້ວ່າເຮົາຈະຮູ້ສຶກວ່າເຮົາເປັນຄົນໂງ່ ຫຼືວ່າຕໍ່ຕ້ານໃນຂະນະທີ່ເຮົາກຳລັງຮຽນຮູ້, ມັນຈະຮູ້ສຶກແບບນັ້ນ. ແລ້ວທຸກຄົນຄິດວ່າຖ້າຫາກວ່າເຮົາເຮັດໄປເທື່ອລະໜ້ອຍ, ສ້າງນິໄສໃນການຮຽນຮູ້ໄປເທື່ອໜ້ອຍ, ດ້ວຍການອ່ານໜັງສື, ຟັງພອດແຄສໄປເທື່ອລະໜ້ອຍ, ທຸກຄົນຄິດວ່າພາຍໃນປີ 2 ປີ ຫຼືແມ້ແຕ່ 3 ເດືອນ, ຊີວິດເຮົາຈະມີອີ່ຫຍັງປ່ຽນບໍ່? ທຸກຄົນຄົງໄດ້ຄຳຕອບຢູ່ແລ້ວ. ນິໄສການອ່ານໜັງສືນັ້ນ ມັນກໍເລີຍສຳຄັນສຳລັບໂຕຂ້ອຍເອງ ແລ້ວກະຂ້ອຍກໍເຊື່ອວ່າ ຖ້າຫາກວ່າທຸກຄົນ ຂໍແນະນຳ ແລ້ວກະຊວນໃຫ້ທຸກຄົນນັ້ນ ເລີ່ມທີ່ຈະອ່ານໜັງສື ຫຼືບໍ່ກະເປັນການຮຽນຮູ້ຫຍັງໃໝ່ໆ. ບໍ່ວ່າຈະເປັນການຟັງພອດແຄສ ເບິ່ງໜັງ, ການເບິ່ງໜັງກໍເປັນການຮຽນຮູ້ຄືກັນເດ້ທຸກຄົນ. ພຽງແຕ່ວ່າບໍ່ວ່າທຸກຄົນຈະຮຽນຮູ້ດ້ວຍວິທີໃດ, ສິ່ງໜຶ່ງທີ່ຂ້ອຍຢາກຈະຂໍແຊເປັນເທັກນິກລັບໃນການຮຽນຮູ້ສິ່ງໃໝ່ໆໃຫ້ເຂົ້າໃຈໄດ້ຢ່າງເລິກເຊິ່ງ ເພື່ອທີ່ຈະເອົາໄປເຮັດໃຫ້ຊີວິດຂອງຕົວເອງເຕີບໂຕກ້າວໜ້າ ແລ້ວມີຊີວິດທີ່ດີຍິ່ງຂຶ້ນ. ໜຶ່ງສິ່ງເລີຍທີ່ຂ້ອຍຫາກໍຝຶກຝົນໄດ້ປະມານ 3 ອາທິດກ່ອນ ແລະ ສິ່ງນັ້ນມັນຄືຫຍັງຮູ້ບໍ່ທຸກຄົນ? ມັນຄືການປ່ອຍວາງຄວາມຮູ້ທີ່ເຮົາເຄີຍມີ ເພື່ອທີ່ຈະຮຽນຮູ້ສິ່ງທີ່ເຮົາບໍ່ເຄີຍໄດ້ຮຽນຮູ້. ມັນອາດເບິ່ງງ່າຍ ແຕ່ມັນເຮັດຍາກເດ້ທຸກຄົນ. ຂ້ອຍເອງຫາກໍຊິຝຶກໄດ້ປະມານ 3 ອາທິດນີ້. ຊ່ວງປີກ່ອນ ເວລາຂ້ອຍຮຽນຮູ້ຫຍັງບາງຢ່າງ, ຄວາມຮູ້ເກົ່າໆທີ່ມັນຝັງຢູ່ໃນຫົວຂ້ອຍມາເປັນເວລາດົນນັ້ນ, ມັນກໍຈະມີການສ້າງກຳແພງຂຶ້ນມາ ແລ້ວມັນກໍຈະຕໍ່ຕ້ານຄວາມຮູ້ໃໝ່ທີ່ເຮົາຈະເລີ່ມຮຽນ. ແລະ ໄອ້ກຳແພງນີ້ແຫຼະ ໃນເມື່ອເຮົາບໍ່ອະນຸຍາດໃຫ້ຕົວເອງສາມາດທີ່ຈະປ່ອຍວາງຄວາມຮູ້ເກົ່າເພື່ອຈະຮຽນຄວາມຮູ້ໃໝ່ນັ້ນ, ມັນເຮັດໃຫ້ການຮັບຮູ້ເກົ່າຂອງເຮົານັ້ນມັນຖືກຢ່າງດຽວ, ແລ້ວຄວາມຮູ້ໃໝ່ມັນກໍຈະບໍ່ມີອິດທິພົນຫຍັງໃນການປ່ຽນຊີວິດເຮົາ, ເນື່ອງຈາກວ່າເຮົານັ້ນບໍ່ອະນຸຍາດໃຫ້ຄວາມຮູ້ນັ້ນມັນເຂົ້າມາປ່ຽນແປງຄວາມຄິດຂອງເຮົາ. ທຸກຄົນອາດຈະງົງໜ້ອຍໜຶ່ງນະ, ໃຫ້ທຸກຄົນລອງຈິນຕະນາການຄືກັບວ່າກຳແພງນີ້ ຝັ່ງນີ້ ເຊິ່ງຝັ່ງນີ້ມັນຄືຄວາມຮູ້ເກົ່າຂອງເຮົາ ແລ້ວອີກຝັ່ງໜຶ່ງເປັນຄວາມຮູ້ໃໝ່ທີ່ເຮົາບໍ່ເຄີຍຮຽນ. ແລ້ວໄອ້ສິ່ງທີ່ມັນກັ້ນຢູ່ນີ້ ມັນຄືອະຄະຕິທາງຄວາມຮູ້ທີ່ເຮົານັ້ນຄິດວ່າເປັນຄວາມຮູ້ທີ່ຖືກຕ້ອງຊະ. ແລ້ວທຸກຄົນຄິດເບິ່ງວ່າ ເວລາທີ່ເຮົາມີຄວາມຮູ້ໃໝ່ທີ່ມັນຢູ່ຕໍ່ໜ້ານີ້ ແລ້ວເຮົານັ້ນມີອະຄະຕິທາງຄວາມຮູ້ເກົ່າວ່າ ສິ່ງນີ້ມັນຖືກ, ສິ່ງນີ້ຍັງບໍ່ຖືກ. ແລ້ວໄອ້ກຳແພງນີ້ມັນຍັງຄົງປິດຢູ່. ແລ້ວທຸກຄົນຄິດວ່າຄວາມຮູ້ໃໝ່ເຫຼົ່ານີ້ມັນຈະສາມາດຊຶມຊັບເຂົ້າມາສູ່ຊີວິດຂອງເຮົາໄດ້ຈັ່ງໃດ? ຖ້າຫາກວ່າເຮົາບໍ່ແມ້ແຕ່ຈະເປີດປະຕູໃຫ້ມັນເຂົ້າມາ ແລະ ໄອ້ປະຕູນີ້ແຫຼະ ມັນຈະເປີດຂຶ້ນໄດ້, ເຮົາຈຳເປັນທີ່ຈະຕ້ອງ humble ຫຼື ຄວາມໝາຍກໍຄືເຮົາຕ້ອງຖ່ອມຕົນ ແລະ ເຮົາຈະຕ້ອງປ່ອຍວາງຄວາມຮູ້ເກົ່າທີ່ມີ, ການຮັບຮູ້ເກົ່າທັງໝົດ ເພື່ອທີ່ຈະໃຫ້ປະຕູມັນເປີດ ແລະ ຫຼັງຈາກນັ້ນ ເຮົາກໍຈະສາມາດຮຽນຮູ້ຄວາມຮູ້ໃໝ່ ແລະ ໃນຂະນະດຽວກັນ ໃນການທີ່ຈະເອົາຄວາມຮູ້ນັ້ນລອງມາຄິດວິເຄາະ ແລະ ຕັ້ງຄຳຖາມກັບຄວາມຮູ້ເກົ່າ ເພື່ອທີ່ຈະເກີດເປັນປັນຍາ, ເປັນຄວາມຮູ້ໃໝ່ອີກຢ່າງ ທີ່ຈະເກີດເປັນປະໂຫຍດຕໍ່ກັບຊີວິດຂອງເຮົາ. ເຊິ່ງນັ້ນແຫຼະທຸກຄົນ, ການທີ່ເຮົາຈະສາມາດປ່ອຍວາງຄວາມຮູ້ເກົ່າໆ ເພື່ອທີ່ຈະຮຽນຮູ້ອີ່ຫຍັງໃໝ່ໆນັ້ນ ມັນບໍ່ແມ່ນເລື່ອງງ່າຍເລີຍ. ແຕ່ເຮົາກໍສາມາດຝຶກໄດ້ທຸກຄົນ. ລອງຝຶກເລີ່ມຈາກການຕັ້ງເປົ້າໝາຍໃນການອ່ານເບິ່ງວ່າ ເວລາທີ່ເຮົາຈະອ່ານໜັງສື ຖ້າຫາກວ່າເຮົາບໍ່ມີເປົ້າໝາຍໃນການອ່ານນັ້ນ ມັນຈະເຮັດໃຫ້ເຮົາບໍ່ຮູ້ຈັກທິດທາງວ່າ ຂ້ອຍຈະອ່ານໄປເພື່ອຫຍັງ? ແລ້ວສຸດທ້າຍມັນກໍຈະກໍ່ໃຫ້ເກີດເປັນຄວາມເບື່ອ, ມັນຈະເຮັດໃຫ້ເຮົາບໍ່ຢາກອ່ານຕໍ່, ເຊິ່ງຂ້ອຍກໍເຄີຍເປັນ. ແລະ ແຕ່ຫຼັງຈາກທີ່ຂ້ອຍໄດ້ເລີ່ມຕັ້ງເປົ້າໝາຍໃນການອ່ານໜັງສື ເຊິ່ງກໍຄືເວລາທີ່ຂ້ອຍອ່ານໜັງສື ຂ້ອຍຈະຕັ້ງເປົ້າໄວ້ວ່າ ຂ້ອຍຈະເອົາສິ່ງນີ້ມາໃຊ້ໃນການຄິດວິເຄາະສຳລັບການດຳລົງຊີວິດປະຈຳວັນ ແລະ ເພື່ອທີ່ຈະເອົານຳມາຖ່າຍທອດເປັນຄອນເທັນເນື້ອຫາ ເພື່ອໃຫ້ທຸກຄົນນັ້ນໄດ້ຮັບຟັງໃນຮູບແບບຂອງວິດີໂອ. ເຊິ່ງຫຼັງຈາກທີ່ຂ້ອຍຕັ້ງເປົ້າໝາຍແບບນັ້ນ, ຂ້ອຍກໍຮູ້ສຶກວ່າທຸກຄັ້ງທີ່ຂ້ອຍອ່ານນັ້ນ, ກຳແພງເຫຼົ່ານີ້ມັນຈະເປີດອອກໂດຍອັດຕະໂນມັດ. ເນື່ອງຈາກວ່າເຮົາຮູ້ຈຸດໝາຍໃນການອ່ານຂອງເຮົາ ແລະ ເຮົາຮູ້ວ່າເຮົາຈະເອົາໄປໃຊ້ເຮັດຫຍັງ, ແລ້ວໄອ້ອະຄະຕິເຫຼົ່ານີ້ ເມື່ອມັນຮູ້ວ່າເຈົ້າຂອງຕ້ອງການທີ່ຈະເອົາໄປໃຊ້ຫຍັງ, ມັນກໍພ້ອມທີ່ຈະເປີດສິ່ງໃໝ່ໆ ເພື່ອທີ່ຈະເອົາມາໃຊ້ກັບຄວາມຮູ້ເກົ່າ ເພື່ອຈະສ້າງເປົ້າໝາຍຕາມທີ່ຕ້ອງການໃຫ້ໄດ້. ເຊິ່ງເປົ້າໝາຍໃນການອ່ານ ທຸກຄົນກໍສາມາດທີ່ຈະຕັ້ງໃນແບບຂອງແຕ່ລະຄົນເລີຍ, ມັນບໍ່ຈຳເປັນຈະຕ້ອງເປັນຄືຂອງຂ້ອຍກໍໄດ້. ບໍ່ວ່າທຸກຄົນນັ້ນຈະເຄີຍອ່ານໜັງສື ຫຼືວ່າບໍ່ເຄີຍອ່ານໜັງສືກໍຕາມ, ຢ່າງໜ້ອຍຂ້ອຍກໍຢາກໃຫ້ທຸກຄົນນັ້ນເລີ່ມສ້າງນິໄສໃນການອ່ານໜັງສື. ເຊິ່ງຖ້າໃຫ້ເວົ້າອີກມຸມໜຶ່ງກໍຄື ມັນຄືນິໄສຂອງການສ້າງຄວາມກະຕືລືລົ້ນທີ່ຈະຮຽນຮູ້ສິ່ງໃໝ່ໆ. ເຊິ່ງຂ້ອຍຄິດວ່າສິ່ງນັ້ນແຫຼະ ມັນຄືກຸນແຈສຳຄັນທີ່ຈະໄຂປະຕູຊີວິດຂອງເຮົາ ເພື່ອໄປສູ່ປະສົບການໃໝ່ໆ. ເນື່ອງຈາກວ່າໃຫ້ທຸກຄົນລອງນຶກເບິ່ງ ຖ້າຫາກວ່າເຮົາເຮັດອີ່ຫຍັງທີ່ມັນຊ້ຳໆ ແພັດເທີນຊ້ຳໆ ແລ້ວມັນກໍ່ໃຫ້ເກີດຜົນລັບທີ່ເຮົາບໍ່ຢາກໄດ້ ແລ້ວເຮົາຍັງຄົງເຮັດມັນຊ້ຳໆ ຊ້ຳໆ ທຸກຄົນຄິດວ່າມັນຈະມີອີ່ຫຍັງປ່ຽນແປງບໍ່ພາຍໃນລູບນີ້? ມັນຄົງບໍ່ມີຫຍັງປ່ຽນແປງ. ແລ້ວໄອ້ນິໄສການອ່ານໜັງສືທີ່ວ່າມານີ້ ມັນຈະປ່ຽນແປງແນວໃດ? ໃຫ້ທຸກຄົນລອງນຶກເບິ່ງ. ສົມມຸດວ່າລູບນີ້ມັນຍັງຄົງຊ້ຳຢູ່ຄືເກົ່າ ແຕ່ວ່າເຮົາຄ່ອຍໆເອົາການຮຽນຮູ້ສິ່ງໃໝ່ໆ ປຶບ ເຕີມເຂົ້າມາໃນເທື່ອໜ້ອຍ ມັນຈະຂະຫຍາຍຄວາມຮູ້ໃໝ່ເຂົ້າມາອີກ ຂະຫຍາຍ ບວກກັບຄວາມຮູ້ເກົ່າ ຂະຫຍາຍ ແລະ ຫຼັງຈາກນັ້ນມັນກໍຂະຫຍາຍ ຂະຫຍາຍ ຂະຫຍາຍ ກໍ່ໃຫ້ເກີດເປັນຊີວິດໃໝ່ ເປັນຄວາມຮູ້ໃໝ່ ເປັນຄວາມຮູ້ສຶກໃໝ່ໆໃນຊີວິດ. ແລະ ຫຼັງຈາກນັ້ນແຫຼະ ທຸກຄົນຈະຄົ້ນພົບກັບຄວາມມະຫັດສະຈັນຂອງການປ່ຽນແປງ. ທັງນີ້ທັງນັ້ນກະເວລາທີ່ເຮົາອ່ານໜັງສື ເຮົາອາດຈະຮູ້ສຶກວ່າໂຕເອງນັ້ນເປັນຄົນໂງ່ແດ່ ມັນອາດຈະເບິ່ງເປັນຄຳດ່າໄດ໋ທຸກຄົນ ແຕ່ວ່າມັນຮູ້ສຶກຈັ່ງຊັ້ນອີ່ຫຼີ. ແຕ່ວ່າໃນເມື່ອຫຼັງຈາກທີ່ເຮົາຍອມຮັບຄວາມຮູ້ສຶກວ່າໂຕເອງນັ້ນບໍ່ຮູ້ຈັກອີ່ຫຍັງ, ກຳແພງນີ້ມັນກໍຈະເປີດຂຶ້ນທຸກຄົນ. ແລະ ຫຼັງຈາກທີ່ເຮົາເລີ່ມທີ່ຈະຮຽນຮູ້ເທື່ອລະເລັກເທື່ອລະໜ້ອຍ ເທື່ອລະເລັກເທື່ອລະໜ້ອຍ ແລ້ວເຮົາຜະໜວກກັບເປົ້າໝາຍທີ່ເຮົາຕັ້ງໄວ້ວ່າເຮົາຈະເອົາຄວາມຮູ້ນັ້ນໄປໃຊ້ຫຍັງ, ມັນຈະກໍ່ໃຫ້ເກີດເປັນຫຍັງຮູ້ບໍ່ທຸກຄົນ? ມັນຈະກໍ່ໃຫ້ເກີດເປັນປັນຍາ. ເຊິ່ງສະຕິປັນຍາເຫຼົ່ານີ້ ຄວາມຮູ້ບໍ່ສາມາດໃຫ້ໄດ້. ປັນຍາຈະເກີດຈາກການລົງມືທຳອີ່ຫຍັງບາງຢ່າງ ແລ້ວເຮົາສາມາດຕົກຜະລຶກມັນໄດ້ຜ່ານການຖ່ອມຕົນ, ຜ່ານການປ່ອຍວາງໃນສິ່ງເກົ່າໆ. ແລ້ວໃນເມື່ອນັ້ນແຫຼະທຸກຄົນ, ທຸກຄົນຈະຮູ້ສຶກພູມໃຈທີ່ຕົວເອງສາມາດພາຊີວິດມາໃນຈຸດໃໝ່ໄດ້, ທີ່ຕົວເອງສາມາດທີ່ຈະອັບເກຣດສະໝອງຕົວເອງໃຫ້ໄປສູ່ອີກຂັ້ນໜຶ່ງໄດ້. ສິ່ງທີ່ຂ້ອຍເວົ້າມັນອາດຈະເບິ່ງງຸນງົງຢູ່ໜ້ອຍໜຶ່ງ, ແຕ່ຖ້າຫາກວ່າແມ່ນໃຜທີ່ສາມາດຈັບຈຸດໄດ້ໃນສິ່ງທີ່ຂ້ອຍພະຍາຍາມເວົ້າ, ຂ້ອຍກໍເຊື່ອວ່າມັນຄົງຈະເປັນປະໂຫຍດເລີຍ. ຈາກຄວາມສຳຄັນຂອງຄລິບນີ້ກໍບໍ່ມີຫຍັງຫຼາຍທຸກຄົນ. ທຣິກເລັກໆນ້ອຍໆໃນການທີ່ຈະອ່ານໜັງສື ເພື່ອທີ່ຈະໃຫ້ເຮົາສາມາດທີ່ຈະເປີດຮັບສິ່ງໃໝ່ໆໄດ້ດີຂຶ້ນ. ບໍ່ວ່າທຸກຄົນຈະອ່ານໜັງສືຫຍັງກໍຕາມໃນຕອນນີ້ ຫຼືວ່າທຸກຄົນອາດຈະບໍ່ເຄີຍອ່ານໜັງສື, ໃຫ້ທຸກຄົນນັ້ນເລີ່ມດ້ວຍການປ່ອຍວາງສິ່ງທີ່ທຸກຄົນເຄີຍຮູ້, ປ່ອຍວາງໃນສິ່ງທີ່ທຸກຄົນເຄີຍເຊື່ອ. ແລ້ວຫຼັງຈາກທີ່ທຸກຄົນປ່ອຍວາງແລ້ວ, ທຸກຄົນໄປຮຽນຮູ້ໃນສິ່ງສິ່ງນັ້ນ, ທຸກຄົນຈະຮັບຮູ້ອີ່ຫຍັງບາງຢ່າງທີ່ມັນແຕກຕ່າງ. ມັນອາດຈະຍາກເດ້ໃນການທີ່ຈະຝຶກປ່ອຍວາງອີ່ຫຍັງທີ່ມັນຍຶດມາໄວ້ດົນ, ແຕ່ເຮົາຕ້ອງຝຶກທຸກຄົນ. ຫຼັງຈາກທີ່ທຸກຄົນຝຶກສິ່ງນີ້ໄປແລ້ວ, ຂ້ອຍເຊື່ອວ່າບໍ່ວ່າສິ່ງໃດກໍຕາມທີ່ຈະເກີດຂຶ້ນໃນຊີວິດ, ທຸກຄົນຈະສາມາດຮັບມືກັບມັນໄດ້, ເນື່ອງຈາກວ່າທຸກຄົນສາມາດຕົກຜະລຶກຄວາມຮູ້, ເອົາມັນໄປໃຊ້ໃນຊີວິດຈິງ, ແລ້ວບວກກັບການປ່ອຍວາງ ແລ້ວຮັບກັບສິ່ງໃໝ່ໆ, ມັນເຮັດໃຫ້ທຸກຄົນສາມາດຮັບມືກັບສິ່ງຕ່າງໆໄດ້ດີຂຶ້ນ ຫຼາຍກວ່າຕອນທີ່ທຸກຄົນເຮັດໄດ້ໃນທີ່ຜ່ານມາ. ສຳລັບເນື້ອຫາໃນມື້ນີ້ ກໍຢາກຈະຂໍໃຫ້ເຊີນຊວນທຸກຄົນ ລອງທີ່ຈະຫາໜັງສືຈັກເຫຼັ້ມໜຶ່ງມາອ່ານ, ບໍ່ວ່າມັນຈະເປັນໜັງສືພັດທະນາຕົວເອງ ຫຼືແມ້ແຕ່ຈະເປັນການເບິ່ງໜັງ, ອ່ານກາຕູນ, ອ່ານມັງງະ, ມັນກໍລ້ວນແຕ່ເປັນການຮຽນຮູ້ທັງນັ້ນ. ເຊິ່ງໃຈຄວາມສຳຄັນສຳລັບເນື້ອຫາໃນມື້ນີ້ບໍ່ແມ່ນການອ່ານໜັງສື, ແຕ່ເປັນການທີ່ຈະເປີດຫົວໃຈຂອງຕົວເອງ ເພື່ອທີ່ຈະພາຕົວເອງໄປສູ່ດິນແດນແຫ່ງຄວາມຮູ້ໃໝ່ໆ, ເພື່ອທີ່ຈະພາຊີວິດຂອງຕົວເອງໄປສູ່ຄວາມຮູ້ສຶກໃໝ່ໆທີ່ແຕກຕ່າງກວ່າເກົ່າ. ເຊິ່ງສິ່ງນັ້ນມັນຕ້ອງອາໄສການຝືນແດ່ໜ້ອຍໜຶ່ງ, ມັນຈະຕ້ອງຝືນໃນຊ່ວງທຳອິດ. ແຕ່ເຊື່ອຂ້ອຍເຖາະທຸກຄົນ, ມັນຄຸ້ມຄ່າແນ່ນອນ. ຫຼັງຈາກທີ່ທຸກຄົນເຮັດແລ້ວ, ທຸກຄົນຈະຮູ້ສຶກພູມໃຈໃນສິ່ງທີ່ຕົວເອງໄດ້ເຮັດລົງໄປແນ່ນອນ. ຕົວຂ້ອຍເປັນຄົນນີ້ຈະຂໍຢືນຢັນອີກສຽງໜຶ່ງເລີຍວ່າ ການຮຽນຮູ້ສິ່ງໃໝ່ໆ, ການອ່ານໜັງສື, ການຟັງພອດແຄສ ບວກກັບການຕັ້ງເປົ້າໝາຍໃນການຮຽນຮູ້, ມັນຈະເຮັດໃຫ້ເຮົາກ້າວໄປສູ່ອີກຂັ້ນອີ່ຫຼີ. ທຸກຄົນອາດຈະບໍ່ເຫັນພາບໃນຕອນນີ້, ແຕ່ວ່າລອງເລີ່ມຈາກສິ່ງນ້ອຍໆ, ອາດຈະເປັນການອ່ານໜັງສື ຫຼືວ່າຖ້າການອ່ານໜັງສືມັນຍາກສຳລັບທຸກຄົນ, ອາດຈະເລີ່ມຈາກການຟັງພອດແຄສ 5 ນາທີບໍ, ຮຽນຮູ້ກ່ຽວກັບສິ່ງຕ່າງໆ. ເຊິ່ງສຳລັບຄລິບວິດີໂອນີ້ ກະຈະບໍ່ໄດ້ເວົ້າເຖິງເລື່ອງຂອງວິທີໃນການຕັ້ງເປົ້າໝາຍໃນການອ່ານ, ແຕ່ຄລິບໜ້າເຮົາກໍຈະມາເວົ້າກັນໃນເລື່ອງນີ້. ເຊິ່ງສຳລັບວິດີໂອໃນມື້ນີ້ກໍຫວັງວ່າມັນຈະເປັນປະໂຫຍດຕໍ່ກັບທຸກຄົນ ແລະ ຖ້າຫາກວ່າມີການເວົ້າຊ້າໜ້ອຍໜຶ່ງ ຜິດພາດປະການໃດ ກໍຂໍອະໄພມາຍັງທີ່ນີ້ ແລະ ໃນທ້າຍທີ່ສຸດນີ້ ຂໍໃຫ້ປີໃໝ່ນີ້ທຸກຄົນນັ້ນໄດ້ມີຊີວິດທີ່ດີ ແລະ ມີສຸຂະພາບທີ່ແຂງແຮງ. ບໍ່ວ່າທຸກຄົນຈະພົບເຈີກັບອຸປະສັກບັນຫາໃດໆ, ຂໍໃຫ້ທຸກຄົນໃຈດີກັບຕົວເອງ ແລະ ເຊື່ອໝັ້ນວ່າຕົວເອງຈະຜ່ານມັນໄປໄດ້. ໃນທ້າຍທີ່ສຸດນີ້, ຄລິບນີ້ກໍໝົດພຽງເທົ່ານີ້. ພົບກັນໃນຄັ້ງໜ້າ. ຂອບໃຈ.